ສະບາຍດີ ມາພົບກັບມິມີ ມູມອງອີກເຊັ່ນເຄີຍ. ມື້ນີ້ມິມີຈະນຳເອົາເຄັດລັບໃນການສວມສົ້ນແນວໃດໃຫ້ຖືກວິທີ ແລະ ການຖອດສົ້ນແນວໃດໃຫ້ຖືກວິທີ ມາໃຫ້ທຸກຄົນໄດ້ເບິ່ງເນາະ ໄດ້ຊົມກັນ. ຊຶ່ງຫຼາຍໆຄົນກໍຄິດວ່າ ເອະ ການສວມສູດ ເຮົາສວມແນວໃດກໍໄດ້ ໃສ່ແນວໃດກໍໄດ້ ໃສ່ຄ້າຍໆກັບເສື້ອເຊີດ ເສື້ອຍືດທຳມະດາກໍໄດ້. ແຕ່ທີ່ຈິງບໍ່ແມ່ນເດີ້. ການສວມສູດໃຫ້ຖືກວິທີ ມັນຈະຊ່ອຍໃຫ້ທ່ານ ໜຶ່ງ ເຮັດໃຫ້ທ່ານປະຢັດເວລາ ແລະ ກໍໄວຂຶ້ນ. ອັນທີສອງ ຄືບໍ່ເຮັດໃຫ້ເສື້ອຂອງທ່ານຍັບ ຫຼືວ່າເສື້ອຂອງທ່ານເສຍຊົງ ແລະ ກໍເປັນການຮັກສາສູດຂອງທ່ານ ແລະ ຍືດອາຍຸການໃຊ້ງານໃຫ້ດົນຂຶ້ນ. ຊຶ່ງວິທີການສວມສູດໃຫ້ຖືກວິທີນັ້ນເປັນແນວໃດ ເຮົາມາຮັບຊົມກັນເລີຍ. ເປັນແນວໃດສຳລັບຄລິບວິດີໂອທີ່ມິມີສາທິດໃນການສວມໃສ່ສູດ ແລະ ຖອດສູດນັ້ນ? ຫວັງວ່າທຸກຄົນຈະໄດ້ເກັບໄປ ແລ້ວກະລອງເຮັດເບິ່ງຄ່າວໆເບິ່ງເນາະ. ມັນຈະຊ່ອຍໃຫ້ທ່ານສວມສູດໄດ້ງ່າຍຂຶ້ນ ແລ້ວກະສະດວກຂຶ້ນ ສະບາຍຂຶ້ນເນາະ. ແລ້ວຝາກຕິດຕາມ ກົດໄລ ກົດແຊໃຫ້ມິມີເດີ້. ສຳລັບຜູ້ໃດຍັງບໍ່ເຂົ້າໃຈໃນຄລິບວິດີໂອນີ້ ສາມາດພິມຄອມເມັນໃຕ້ຄລິບວິດີໂອນີ້ ຫຼືວ່າສົ່ງອິນບັອກເຟສບຸກເຂົ້າມາໃຫ້ເດີ້. ສຳລັບຄລິບນີ້ ມິມີ ບາຍບາຍ.